ມື້ນີ້ ສອງສາມມື້ນີ້ ມາເຝົ້າຄົນປ່ວຍ ຊຶ່ງເປັນນ້ອງ. ນ້ອງນີ້ກໍໂລກໄພໄຂ້ເຈັບບັກຫຼາຍໆ ທັງປາດໄສ້ຕິ່ນ ທີ່ຜ່ານມາ. ຕອນນີ້ກໍເປັນກ້ອນເບົາໜ່ວຍບັກໃຫຍ່ສ່ຳເພຍ ແລ້ວກໍມົດລູກ ເຂົາເຈົ້າກໍຕ້ອງໄດ້ປາດຖິ້ມອີກ. ສະຫຼຸບແລ້ວມີສອງກ້ອນບັກໃຫຍ່ໆ ເຂົາເຈົ້າໄດ້ຕັດຖິ້ມຫັ້ນນະ. ກໍເຫັນຄວາມເຈັບໄຂ້ໄດ້ປ່ວຍຂອງຄົນນີ້ກະໜ້າອີ່ຕົນສົງສານຫັ້ນນະ. ກໍບໍ່ຮູ້ວ່າມັນເກີດຈາກຫຍັງ. ຂ້າພະເຈົ້າຄິດວ່າອາຫານການກິນຫັ້ນແຫຼະ ຫັ້ນນະ. ອາຫານການກິນຊຸມື້ນີ້ກິນບໍ່ລະວັງເນາະ. ຢ່າງເຊັ່ນແບບອາຫານສຳເລັດຮູບຊີ້ນະ ມັນແມ່ນມີສານກັນບູດ ມີສານເຄມີ ເປັນກຸ້ງ ເປັນອາຫານທະເລຊີ້ຫັ້ນນະ. ບາງຄົນກິນແລ້ວຄັນໜ້າຄັນຕາປາກໂປ ມັນກໍແມ່ນ ບໍ່ແມ່ນແພ້ຂີ້ກຸ້ງເດ້ ແມ່ນແພ້ສານຟໍໂມລີນຫັ້ນນະ. ເຂົາເຈົ້າເອົາໄປແຊ່ບໍ່ໃຫ້ມັນເນົ່ານະ. ບາງທີເຂົາເຈົ້າເດີນທາງ ບາງທີເອົາປະໄວ້ຂ້າງນອກເປັນມື້ໝົດມື້ ທຳມະດາມັນກໍບູດຫັ້ນນະ. ແຕ່ວ່າໝົດມື້ເຫັນເຂົາເຈົ້າເອົາອອກ ຕາກອອກໄວ້ນອກຫັ້ນນະ ກໍບໍ່ບູດເດ້ ມາກິນກໍເປັນຊື່ໆ ແບບບໍ່ມີກິ່ນບູດເລີຍນະ. ເພາະວ່າຂ້າພະເຈົ້າຄິດວ່າເຂົາເຈົ້າໃສ່ສານຟໍໂມລີນຫຼາຍນະ. ສຳລັບຕ່າງປະເທດແທ້ ເຂົາເຈົ້າກໍບໍ່ໃສ່ຫຼາຍປານໃດ ແຕ່ວ່າບາງອັນອາຫານທີ່ຖືກໆຫັ້ນນະ ໂລເກດຫັ້ນນະ ມັນກະອາດຈະມີຫຼາຍຫັ້ນນະ. ແຕ່ວ່າບາງອັນເຂົາເຈົ້າກະ ສ່ວນໃຫຍ່ເນາະ ຢູ່ຕ່າງປະເທດ ອາຫານເຂົາເຈົ້າຈະມີຄຸນນະພາບກ່ອນຫັ້ນນະ. ຕົວຢ່າງຂ້າພະເຈົ້າໄປເຫັນລູກຊີ້ນບໍ ມີຫຍັງເຂົາເຈົ້າເອົາອອກໄວ້ນອກຈັ່ງຊີ້ນະ ກໍບໍ່ເຫັນບູດໄດ໋ລະ. ລູກຊີ້ນໄສ້ກອກສີແດງໆຫັ້ນນະ ເອົາໄວ້ໝົດມື້ຫັ້ນນະ ລະເບິ່ງຄືບໍ່ເຫັນແຊ່ຕູ້ຢອກຕູ້ເຢັນຫຍັງເນາະ. ມັນກະສະແດງວ່າເຂົາໃສ່ສານຟໍໂມລີນຫຼາຍຫັ້ນນະ. ມັນແຊບຢູ່ ຍັດເຂົ້າໃນປາກແຊບຢູ່ ແຕ່ວ່າບັດຜົນກະທົບມາພາຍຫຼັງກະໂລກໄພໄຂ້ເຈັບເກີດຂຶ້ນເນາະ ເປັນໂລກຕັບ ໂລກໄຕ ໂລກແມ່ນຫຍັງຕາມມານຳຫຼັງຫັ້ນນະ. ມີຜູ້ໜຶ່ງເຂົາເຈົ້າວ່າຢູ່ປະເທດນອກເນາະ ພວກຢູໂຣບ ພວກອາເມລິກາ ເຂົາກິນນ້ຳໂຊດາຕະຫຼອດ. ເຂົາໄປກວດນີ້ນະ ພວກແຖວຕາເວັນຕົກຫັ້ນ ເຂົາບໍ່ມີໂລກໜິ້ວເດ້ນະ. ເອົ້າ ເຈົ້າໄປທາງ ໄປລະວ່າ ເຂົາບໍ່ມີໂລກໜິ້ວ ແຕ່ວ່າອັນນ່າ ກັບມາບ້ານເມືອງລາວເຮົາເນາະ ນ້າບ່າວຂ້ອຍນະ ຈັກໜິ້ວນະ ປາດຈັກເທື່ອລະ ບຶດໜິ້ວ ບຶດໜິ້ວ. ເພາະວ່າຫຍັງ ເຂົາເຈົ້າວ່າ ເຂົາເຈົ້າອົດນ້ຳ ເວລາຂຶ້ນປ່າຂຶ້ນພູແລ້ວ ເຂົາເຈົ້າບໍ່ກິນນ້ຳຫັ້ນນະ ແລ້ວກະໜິ້ວເຂົາເຈົ້າເປັນກ້ອນຫີນນະ ເປັນປູນຫັ້ນນະ ແລ້ວກະປາດແລ້ວປາດອີກ ປາດແລ້ວປາດອີກ ແລ້ວແມ່ນຫຍັງເກີດຂຶ້ນ ກະເສຍເງິນເສຍຄຳ ໂທໄປເມືອງນອກ ຂໍເງິນພີ່ນ້ອງຕ່າງປະເທດ ເປັນລ້ານໆ ລ້ານໆ ລ້ານໆ ເປັນພັນໆ ພັນໂດລາ ເກັບກັນມາຊ່ອຍຜູ້ປ່ວຍຫັ້ນນະ. ຜູ້ປ່ວຍກໍຕ້ອງດູແລຕົວເອງ ບໍ່ແມ່ນວ່າເພິ່ງແຕ່ຜູ້ອື່ນຫັ້ນນະ ເຈັບໄຂ້ໄດ້ປ່ວຍມາແລ້ວເພິ່ງແຕ່ຜູ້ອື່ນຫັ້ນນະ. ສ່ວນຫຼາຍນະ ຍາມໃດເຈັບປ່ວຍແລ້ວແມ່ນລະໂທໄປເມືອງນອກ ໄປຂໍເງິນພີ່ນ້ອງຕ່າງປະເທດມາປົວຫັ້ນນະ. ສິ່ງໃດທີ່ເຮົາແກ້ໄດ້ ປ້ອງກັນໄດ້ ເຮົາກໍຕ້ອງແກ້ ແຕ່ອັນນີ້ບໍ່ ການອົດນ້ຳ ບໍ່ກິນນ້ຳສະໝ່ຳສະເໝີ ມັນກະເຮັດໃຫ້ເປັນໂລກໜິ້ວ. ໂດຍສະເພາະຄົນໄປເຮັດໄຮ່ເຮັດສວນຢູ່ພູຢູ່ປ່າ ເຂົາເຈົ້າບໍ່ຄ່ອຍກິນນ້ຳ ເຂົາເຈົ້າອົດ. ສ່ວນໃຫຍ່ເຂົາເຈົ້າກວດເບິ່ງແລ້ວເປັນໜິ້ວເກືອບໝົດເລີຍຫັ້ນນະ. ມີຄົນໄປຄົ້ນວິໄຈເບິ່ງແລ້ວ ຄົນຕ່າງປະເທດ ແຖວພວກຕາເວັນຕົກ ເຂົາມັກກິນໂຊດາ ແລ້ວເຂົາກໍບໍ່ເປັນໜິ້ວ ເປັນໜິ້ວໝາກໄຂ່ຫຼັງຫຍັງຫັ້ນນະ.